ກະຊວງອຸດສາຫະກຳ ແລະ ການຄ້າ ຈັດກອງປະຊຸມຄັ້ງປະຖົມມະລຶກຂອງຄະນະຮັບຜິດຊອບກະກຽມກອງປະຊຸມໃຫຍ່ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວຄັ້ງທີ 8 ເພື່ອປະຕິບັດຕາມທິດຊີ້ນຳຂອງລັດຖະບານ. ດັ່ງນັ້ນ, ມາໃນວັນທີ 28 ມັງກອນ 2026 ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມຄັ້ງປະຖົມມະລຶກຂອງຄະນະຮັບຜິດຊອບກະກຽມກອງປະຊຸມໃຫຍ່ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວຄັ້ງທີ 8 ຂຶ້ນ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານຂົງເຂດເສດຖະກິດ ແລະ ພົວພັນຮ່ວມມືກັບຕ່າງປະເທດ, ມີຄະນະນຳກະຊວງອຸດສາຫະກຳ ແລະ ການຄ້າ, ຄະນະນຳຈາກຂະແໜງການທີ່ກ່ຽວຂ້ອງ ພ້ອມດ້ວຍກົມລັດວິສາຫະກິດ, ປະທານ, ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ຄະນະທີ່ປຶກສາປັບປຸງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ກອງເລຂາເຂົ້າຮ່ວມ. ຈຸດປະສົງຂອງກອງປະຊຸມຄັ້ງນີ້ ແມ່ນຮັບຟັງການລາຍງານຄວາມຄືບໜ້າຕໍ່ກັບການກະກຽມກອງປະຊຸມໃຫຍ່ຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ບັນຫາທີ່ຂໍທິດຊີ້ນຳ ພາຍຫຼັງທີ່ກະຊວງອຸດສາຫະກຳ ແລະ ການຄ້າ ແລະ ສະພາການຄ້າອຸດສາຫະກຳແຫ່ງຊາດລາວ ໄດ້ປຶກສາຫາລືແຕ່ລະໜ້າວຽກຫຼາຍຮອບຜ່ານມາ, ຕາມແຈ້ງການ 1422/ຫສນຍ ລົງວັນທີ 1 ສິງຫາ 2023, ແຈ້ງການ 1342/ຫສນຍ ລົງວັນທີ 9 ກໍລະກົດ 2024, ແຈ້ງການ 751/ຫສນຍ ລົງວັນທີ 30 ເມສາ 2025 ແລະ ຕາມຂໍ້ຕົກລົງ 117/ນຍ ລົງວັນທີ 24 ກັນຍາ 2025. ໃນນີ້ກອງປະຊຸມໄດ້ລົງເລິກປຶກສາຫາລື ແລະ ຂໍທິດຊີ້ນຳ ໂດຍສະເພາະໃນສາມວຽກງານທີ່ສຳຄັນຄື ແຜນການກະກຽມກອງປະຊຸມໃຫຍ່ຄັ້ງທີ 8 ຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃນແຕ່ລະດ້ານ, ຄວາມຄືບໜ້າໃນການປັບປຸງດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ສະບັບເລກທີ 237/ນຍ, ການກະກຽມກອງປະຊຸມສຳມະນາວິທະຍາສາດຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ການປຶກສາຫາລືໃນຄັ້ງນີ້ ນອກຈາກເປັນການທົບທວນຄືນການຈັດຕັ້ງປະຕິບັດ ແລະ ການເຄື່ອນໄຫວຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃນໄລຍະ 5 ປີຜ່ານມາ, ຮັບຟັງແຜນພັດທະນາສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວໃນ 5 ປີຂ້າງໜ້າແລ້ວ, ຍັງເປັນການເປີດໂອກາດໃນການປັບປຸງ ແລະ ຍົກສູງພາລະບົດບາດຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃຫ້ພົ້ນເດັ່ນ ແລະ ເຂັ້ມແຂງຂຶ້ນກວ່າເກົ່າ, ແນໃສ່ສ້າງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃຫ້ກາຍເປັນຕົວແທນແກ່ພາກທຸລະກິດໃນການເປັນຂົວຕໍ່ໃຫ້ແກ່ລັດຖະບານ ເພື່ອຜັນຂະຫຍາຍນະໂຍບາຍຂອງລັດຖະບານ ໃນການດຶງດູດການຄ້າ, ການລົງທຶນ ແລະ ເຕົ້າໂຮມຄວາມສາມັກຄີຂອງພາກທຸລະກິດ.